ແຈ້ງຂ່າວມໍລະນະກຳ. ການຈັດຕັ້ງກົມໃຫຍ່ພະລາທິການກອງທັບ, ຫ້ອງວ່າການກະຊວງປ້ອງກັນປະເທດ, ຄອບຄົວທິບພະວົງ ພ້ອມດ້ວຍລູກຫຼານ, ຄອບຄົວສີສົມບັດ, ຄອບຄົວແພງສົມບັດ, ຄອບຄົວສົມບັນດິດ ຂໍແຈ້ງຂ່າວເສົ້າສະຫຼົດໃຈມາຍັງການຈັດຕັ້ງ, ຍາດຕິພີ່ນ້ອງ, ເພື່ອນມິດສະຫາຍຜູ້ຢູ່ໃກ້ ແລະ ໄກ ຊາບທົ່ວເຖິງກັນວ່າ ສະຫາຍພັນເອກ ນາງ ວັນຄຳ ທິບພະວົງ ອະດີດຫົວໜ້າໂຮງງານຕັດຫຍິບເລກ 1 ກົມໃຫຍ່ພະລາທິການກອງທັບ, ອະດີດພະນັກງານຫ້ອງການເມືອງ ຫ້ອງວ່າການກະຊວງປ້ອງກັນປະເທດ, ອະດີດພະນັກງານປະຕິວັດອາວຸໂສບຳນານ ກົມໃຫຍ່ພະລາທິການກອງທັບ ໄດ້ເຖິງແກ່ມໍລະນະກຳແລ້ວດ້ວຍໂລກຊະລາ ໃນວັນອັງຄານທີ 28 ເມສາ 2026 ເວລາ 17 ໂມງ 55 ນາທີ, ລວມອາຍຸ 76 ປີ. ປັດຈຸບັນສົບຂອງເພິ່ນໄດ້ບຳເພັນກຸສົນຢູ່ທີ່ເຮືອນຂອງເພິ່ນເອງ ທີ່ບ້ານຈອມມະນີກາງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຮ່ອມ 8. ວັນເສົາທີ 2 ພຶດສະພາ 2026 ເປັນມື້ງານຊາປະນະກິດສົບທີ່ວັດເທບນິມິດ ທາດຝຸ່ນ ເວລາ 13 ໂມງ 00 ນາທີ. ວັນອາທິດທີ 3 ພຶດສະພາ 2026 ເປັນມື້ຫ້າງຫາກະກຽມເຄື່ອງໄຊຍະທານຕ່າງໆ. ວັນຈັນທີ 4 ພຶດສະພາ 2026 ເປັນມື້ໃສ່ບາດຖວາຍສັງຄະທານເລີກມົງຄຸນແດ່ພະສົງເກົ້າອົງ. ຈຶ່ງແຈ້ງມາຍັງການຈັດຕັ້ງ, ຍາດຕິພີ່ນ້ອງ, ເພື່ອນມິດສະຫາຍ ໄດ້ຮັບຊາບໂດຍທົ່ວເຖິງກັນ. ຂໍຂອບໃຈ.